ສະມາຄົມຊາວເມືອງພວນໄດ້ຈັດກິດຈະກຳແຂ່ງຂັນກິລາບານເຕະມິດຕະພາບ ແລະ ມອບເຄື່ອງຊ່ວຍເຫຼືອກອງບັນຊາການທະຫານເມືອງຜາໄຊ ແຂວງຊຽງຂວາງ. ກິດຈະກຳຄັ້ງນີ້ໄດ້ຈັດຂຶ້ນທີ່ເດີ່ນເຕະບານໄຫຫີນ ໃນວັນທີ 26 ມັງກອນ 2018 ໂດຍການນຳພາຂອງທ່ານ ສົມເພັດ ພົມມະຈັນ ປະທານສະມາຄົມຊາວເມືອງພວນ ພ້ອມດ້ວຍສະມາຊິກ ໄດ້ຈັດກິດຈະກຳແຂ່ງຂັນກິລາບານເຕະມິດຕະພາບ ເພື່ອຮັດແໜ້ນຄວາມສາມັກຄີລະຫວ່າງສະມາຊິກດ້ວຍກັນ. ກ່ອນການແຂ່ງຂັນຈະເລີ່ມຂຶ້ນ, ກໍໄດ້ມອບຄອມພິວເຕີພ້ອມປຣິນເຕີໜຶ່ງຊຸດ ແລະ ເງິນຈຳນວນໜຶ່ງ ລວມມູນຄ່າ 14 ລ້ານກີບ ໃຫ້ກອງບັນຊາການທະຫານເມືອງຜາໄຊ, ກ່າວມອບໂດຍທ່ານ ສົມເພັດ ພົມມະຈັນ ປະທານສະມາຄົມຊາວເມືອງພວນ ພ້ອມດ້ວຍຄະນະ ແລະ ກ່າວຮັບໂດຍທ່ານ ພັນໂທ ທອງສຸກ ພັນທະຄິນ ຫົວໜ້າການທະຫານກອງບັນຊາການທະຫານເມືອງຜາໄຊ, ເຊິ່ງຄອມພິວເຕີ ແລະ ເງິນທີ່ໄດ້ຮັບການຊ່ວຍເຫຼືອໃນຄັ້ງນີ້ ແມ່ນຈະໄດ້ນຳໃຊ້ເຂົ້າໃນວຽກງານ ເພື່ອໃຫ້ເກີດຜົນປະໂຫຍດ ແລະ ປະສິດທິພາບສູງທີ່ສຸດ. ໃນໂອກາດນີ້, ທ່ານປະທານສະມາຄົມຊາວເມືອງພວນ ໄດ້ກ່າວເຖິງການມອບເຄື່ອງຊ່ວຍເຫຼືອໃຫ້ກອງບັນຊາການທະຫານເມືອງຜາໄຊໃນຄັ້ງນີ້ ແມ່ນການປະກອບສ່ວນຂອງບັນດາສະມາຊິກຊາວເມືອງພວນທຸກທ່ານ. ທັງນີ້ກໍເພື່ອເປັນການສ້າງຂະບວນການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວ 20 ມັງກອນ ຄົບຮອບ 69 ປີ ໃຫ້ມີບັນຍາກາດຟົດຟື້ນມ່ວນຊື່ນ. ຂ້າພະເຈົ້າເນາະ ຕາງໜ້າໃຫ້ຊາວເມືອງພວນທຸກທ່ານເນາະ ດີໃຈທີ່ໄດ້ມີໂອກາດໄດ້ມອບຄອມພິວເຕີເນາະ ແລ້ວກະເງິນເລັກນ້ອຍໃຫ້ທ່ານ ທອງສຸກ ຫົວໜ້າກອງບັນຊາການເມືອງຜາໄຊ ແຂວງຊຽງຂວາງເນາະ. ເຖິງວ່າເນາະ ຈຸປັດໄຈເລັກນ້ອຍ ແຕ່ຂ້າພະເຈົ້າເນາະ ກໍມອບດ້ວຍໃຈຈິງ ແລະ ຫວັງຢ່າງຍິ່ງວ່າເນາະ ທ່ານ ທອງສຸກ ຫົວໜ້າກອງບັນຊາການ ຈະເອົາໄປໃຊ້ໃນວຽກລວມເນາະ ໃຫ້ປະສົບຜົນສຳເລັດຢ່າງຈົບງາມເນາະ. ຂ້າພະເຈົ້າຕາງໜ້າໃຫ້ຄະນະພັກ ຄະນະບັນຊາກອງບັນຊາການທະຫານເມືອງຜາໄຊ ໄດ້ມາແຕ່ຊຽງຂວາງ, ຈຸດປະສົງກໍແມ່ນວ່າມາຂໍວັດຖຸຮັບໃຊ້ຢູ່ໃນກຸ່ມກອງຂອງຂ້າພະເຈົ້າເນາະ, ໂດຍສະເພາະແມ່ນວ່າພາຫະນະຮັບໃຊ້ຢູ່ໃນກຸ່ມກອງມັນຂາດເຂີນ, ອີງໃສ່ເສດຖະກິດກໍຂາດເຂີນ. ສະນັ້ນແມ່ນວ່າມື້ນີ້ຈຶ່ງໄດ້ມາຮ້ອງຂໍນຳທາງບໍລິສັດເນາະ ທາງບໍລິສັດຊາວເມືອງພວນ ເພື່ອຂໍວັດຖຸດັ່ງກ່າວໄປຮັບໃຊ້ຢູ່ໃນກຸ່ມກອງ. ສະນັ້ນຂ້າພະເຈົ້າກໍຕາງໜ້າຢູ່ໃນກຸ່ມກອງທັງໝົດ ກໍບໍ່ມີຫຍັງ ກໍຂໍຂອບອົກຂອບໃຈທັງໝົດ ນຳທາງບໍລິສັດຊາວເມືອງພວນ ຈົ່ງມີສຸຂະພາບເຂັ້ມແຂງ ອາຍຸໝັ້ນຍືນ ຕໍ່ໜ້າໄປ ລະເອີ້ນວ່າໃຫ້ພວກເຮົານີ້ ທັງກຸ່ມກອງໄທເຮົາ ລະກະທັງບໍລິສັດນີ້ ຈົ່ງມີຄວາມສາມັກຄີຮັກແພງກັນໄປຕະຫຼອດການນານ. ຂໍຂອບໃຈ.